ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຄລິບນີ້ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ, ຊິມາພາກສຽງເອົາ ເນື່ອງຈາກວ່າເກີດການຜິດພາດທາງເຕັກນິກພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາຫາທາງນ້ອງຢຳເພິ່ນຄືເກົ່າພີ່ນ້ອງເອີຍເນາະ, ເຂົ້າມາຫາທາງນ້ອງຢຳເພິ່ນ. ອັນນີ້ຄືເຟສບຸກບ່າວລາວພາເພີນເດີພີ່ນ້ອງເດີ, ສາມາດເຂົ້າໄປກົດຕິດຕາມ ແລະກະທັກທາຍສະບາຍດີກັນໄດ້ເດີ. ຕອນນີ້ມີຜູ້ຕິດຕາມຢູ່ 39,000 ເນາະ, ຈະວ່າຮອດ 40,000 ແລ້ວກໍບໍ່ຈັກ. ມື້ນີ້ກໍຊິນຳເງິນເນາະ, ນຳເງິນເຂົ້າມາໃຫ້ທາງນ້ອງຢຳເພິ່ນພີ່ນ້ອງເອີຍເນາະ. ທາງນ້ອງຢຳມີເຈ້ໃຫຍ່ໃຈດີເນາະ, ເຈ້ເນີຍ ຝາກເງິນມາ 200,000 ກີບພີ່ນ້ອງເອີຍ, ໃຫ້ບ່າວລາວນຳມາມອບໃຫ້ນ້ອງເພິ່ນໄວ້ຊື້ເຂົ້າຊື້ນ້ຳກິນເນາະ. ຊື້ເຂົ້າຊື້ນ້ຳ ໝາກພິກ ປາແດກ ແປ້ງນົວຫັ້ນລະ. ແລ້ວກໍມີຜູ້ໃຫຍ່ໃຈດີອີກຄົນໜຶ່ງເນາະ, ອ້າຍຄົນໜຶ່ງຢູ່ຕ່າງປະເທດເນາະ, ເພິ່ນຝາກເງິນມາໄວ້ໃຫ້ບ່າວລາວເປັນຕົ້ນທຶນອອກໄປຊ່ວຍເຫຼືອຄົນທຸກຄົນຍາກພີ່ນ້ອງເອີຍເນາະ, ເປັນນ້ຳຈິດນ້ຳໃຈເພິ່ນວ່າເນາະ. ເພິ່ນຝາກມາໄວ້ໃຫ້ກະໃຫ້ບ່າວລາວນຳແດ່ ເພິ່ນວ່າໄວ້ໃຊ້ຈ່າຍເນາະ, ຊື້ນ້ຳເມືອກນ້ຳມັນເວລາຈະເດີນທາງເພິ່ນວ່າເນາະ. ສຳລັບນ້ອງຢຳນີ້ກະ ຫຼາຍຄູ່ຫຼາຍຄົນທີ່ຕິດຕາມບ່າວລາວມາກະໜ້າຊິຮູ້ ແລະກະເຄີຍເຫັນເນາະວ່ານ້ອງເພິ່ນກະໄດ້ຮັບການຊ່ວຍເຫຼືອເຂົ້າມາແດ່ແລ້ວພີ່ນ້ອງເອີຍເນາະ, ເປັນເຂົ້າປາອາຫານແຫ້ງແຫຼະເນາະ, ເຂົ້າສານອາຫານແຫ້ງອີ່ຫຍັງພວກນັ້ນແຫຼະເນາະ, ກະໄດ້ມານຳແດ່ແລ້ວ. ແຕ່ກະມີແບບຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ, ເພິ່ນກະໃຫ້ຄວາມສົນອົກສົນໃຈ ແລະກະສົງສານນ້ອງເພິ່ນເຂົ້າມາ ຢາກໃຫ້ການຊ່ວຍເຫຼືອເນາະ, ເປັນຕົ້ນວ່າຢາກໄດ້ນ້ອງເພິ່ນນີ້ໄປຢູ່ນຳ ໄປເຮັດວຽກນຳ ເອົາໄປເປັນລູກບຸນທຳກະມີ, ຢາກໄດ້ໄປບວດໄປຫຍັງນຳກະມີ. ອັນນີ້ກະຄືເຮືອນຊານລານແປ້ນຂອງນ້ອງເພິ່ນ ຫຼືວ່າກະຕູບກະຕ໊ອບພີ່ນ້ອງເອີຍ, ປຸກຢູ່ໃນທີ່ດິນເຂົາເຈົ້າເນາະ. ແຕ່ວ່າທີ່ດິນນີ້ກະເລີ່ມມີບັນຫາແລ້ວຕອນນີ້ ເພາະວ່າເຈົ້າຂອງທີ່ເກົ່າເພິ່ນທີ່ໃຫ້ນ້ອງມາປຸກຢູ່ນັ້ນ ເພິ່ນໄດ້ຂາຍໃຫ້ເຈົ້າອື່ນໄປແລ້ວ, ຂາຍໃຫ້ເຈົ້າໃໝ່ນະ, ເຈົ້າໃໝ່ບັດຊິໄລ່ນ້ອງໜີບາດນີ້ວ່າຊັ້ນ, ຕາມທີ່ສຳພາດມາແນວນັ້ນ ວ່າເຈົ້າໃໝ່ນີ້ບໍ່ຢາກໃຫ້ຢູ່ແລ້ວເນາະ ໃນດິນຂອງເຂົາຕອນນີ້, ຊິໄລ່ໜີຈັກຊິໄປຢູ່ແນວໃສວ່າຊັ້ນ, ນ້ອງເພິ່ນກໍດີບໍ່ມີບ່ອນຊິໄປຢູ່ເນາະ. ອັນນີ້ກະເປັນແຜງໂຊລາເຊວໄວ້ສຽບຕູ້ລຳໂພງວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ບໍລິເວນກະຕູບກະຕ໊ອບລອບໆ, ພໍ່ແມ່ຕາຍເບິດເດີ ນ້ອງຢຳຄົນນີ້ເດີ. ເສົານີ້ໄວ້ຊິມາເຮັດກະຕູບຫັ້ນແຫຼະພີ່ນ້ອງເອີຍເນາະ, ເຂົາບັດຊິໄລ່ໜີກ່ອນແຫຼະ. ເຮັດຈັ່ງໃດບາດນີ້ ເຂົາຊິໄລ່ເພິ່ນໜີ. ນ້ອງນີ້ກໍອາຍຸຊິປະມານ 20 ປີນີ້ແຫຼະ 20 ຕົ້ນໆ ພີ່ນ້ອງເອີຍ. ເຮົາເບິ່ງໜ້າຕານີ້ເນາະ, ຖາມອັນອາຍຸເຂົາກະບໍ່ຮູ້ແນ່ຊັດວ່າອາຍຸເຂົາເທົ່າໃດກັນແນ່ຫັ້ນນະ, ແຕ່ວ່າມີນ້ອງສອງຄົນສາມຄົນຜູ້ໃດ ນ້ອງຢຳນີ້ກໍດີເນາະ. ພີ່ນ້ອງ FC ກໍໜ້າຊິເບິ່ງອອກເນາະວ່າອາຍຸຊິປະມານສ່ຳໃດເນາະ. ແຕ່ວ່ານ້ອງເພິ່ນນີ້ມີຄົນຫຍິບຍື່ນໂອກາດໃຫ້ ກະນ້ອງເພິ່ນບໍ່ເອົາເດ້ພີ່ນ້ອງເອີຍ, ບໍ່ເລືອກ ບໍ່ຕັດສິນໃຈເອົາ ບໍ່ລອງ ບໍ່ກ້າ ບໍ່ສ່ຽງ, ມີແຕ່ວ່າຢ້ານ ຢ້ານລົດ ຢ້ານຄົນວ່າຊັ້ນ ຊິໄປຢູ່ຫັ້ນນະ. ຢ້ານ ຂຶ້ນລົດກະຢ້ານ. ຫຼາຍຄູ່ຫຼາຍຄົນກໍຄອມເມັນມາເຕັມທີ່ເລີຍວ່າ ໂອ້ຍ ຂີ້ຄ້ານ ເປັນລູກຜູ້ຊາຍເຕັມໂຕ ຫາກຂີ້ຄ້ານ ບໍ່ເຮັດບໍ່ຫາ ຈັກຊິຢ້ານພີສັງ ຄືບໍ່ໄປລອງເບິ່ງແດ່. FC ກໍວ່າມາຫຼາຍພີ່ນ້ອງເອີຍ, ຄືບໍ່ໄປລອງເບິ່ງ ຄືບໍ່ຄິດຄືເຮົາ. ແມ່ນຢູ່ ແຕ່ລະຄົນມັນຄິດບໍ່ຄືກັນພີ່ນ້ອງເອີຍ. ຄົນເຮົາຮ້ອຍພໍ່ພັນແມ່ເນາະ, ແນວຄິດຈິດໃຈມັນກະຊິບໍ່ຄືກັນ. ແຕ່ວ່າຊີວິດນ້ອງຢຳນີ້ ພໍ່ແມ່ເຄີຍ ເຂົາຮຽກວ່າເຄີຍປູກຝັງມາກັບບ້ານນອກຄອກນາ ໄຮ່ນາຕາກ້າ ຢູ່ນຳດົງນຳປ່າແຫຼະ ບໍ່ໄດ້ຮ່ຳໄດ້ຮຽນໜັງແສນໜັງສືແຫຼະ ມັນກໍເລີຍມີຄວາມຄິດແບບບໍ່ພັດທະນາພີ່ນ້ອງເອີຍ ບໍ່ພັດທະນາ ຫົວຊ້າວ່າຊັ້ນຊະ ບໍ່ກ້າເຮັດກ້າໄປ ບໍ່ກ້າທຳກ້າລອງ ບໍ່ເຄີຍໄປທາງໃດເນາະ ບໍ່ເຄີຍໄປໃສຈັກເທື່ອ. ທີ່ໄກສຸດກະເຂົ້າໄປໄດ້ແຄ່ເມືອງຈຳພອນເບິດເທົ່ານັ້ນ ວ່າໄປຮອດນະ ເມືອງຈຳພອນ ເມືອງຊົນນະບູລີເບິດເທົ່ານັ້ນ. ຂະໜາດແຂວງສະຫວັນນະເຂດຍັງບໍ່ເຄີຍເຂົ້າມາຈັກເທື່ອເນາະ. ອັນນີ້ບົດສຳພາດຂອງນ້ອງເພິ່ນນີ້ ບ່າວລາວກໍໄດ້ຖາມໄປຫຼາຍ ພີ່ນ້ອງເອີຍ ໄດ້ເວົ້າຫຼາຍເນາະ. ກໍຖ້າເກີດວ່າຢາກຟັງສຽງສົດໆ ທີ່ສຳພາດນ້ອງເພິ່ນ ກໍເຂົ້າໄປຟັງໄດ້ຢູ່ໃນຊ່ອງແມ່ນ້ອງລຸ້ງບ້ານນາ ຫຼືວ່າຊ່ອງບ່າວຈ່ອຍ Channel ເນາະ ເພາະວ່າເຮົາສຳພາດພ້ອມກັນຫັ້ນນະ. ເປັນນຳໄມໂທລະສັບບ່າວລາວ ພີ່ນ້ອງເອີຍ ດຽວດີດຽວບໍ່ດີຢູ່ ໄມກໍດີ. ເຮັດຈັ່ງໃດບາດນີ້ ຢາກຊື້ໃໝ່ຢູ່ ຫາກບໍ່ມີເງິນຊື້ໂທລະສັບກໍດີ ແພງ ພີ່ນ້ອງເອີຍ. ຖ່າຍຄລິບກະພໍແຕ່ສ່ຳນັ້ນແຫຼະ ວິວກະຖູໆໄຖໆໄປເນາະ ລາຍໄດ້ກະບໍ່ດີເທົ່າໃດດອກ. ເອົາໄປມາໂລດ ຄ່ານ້ຳເມືອກນ້ຳມັນກະຊິບໍ່ພໍ ຕົກມາສິ້ນເດືອນເນາະ. ຫຼາຍອັນຫຼາຍແນວ ພີ່ນ້ອງເອີຍ ພາລະບ່າວລາວເນາະ ສົ່ງລູກເຂົ້າໂຮງຮ່ຳໂຮງຮຽນອີກ ເສຍຄ່າເທີມໃຫ້ລູກອີກນີ້ ທັງຜູ້ໃຫຍ່ຜູ້ນ້ອຍເນາະ. ກະຝາກແດ່ເດີ FC ເນາະ ຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ຂໍຄວາມກະລຸນາເບິ່ງຄລິບໃຫ້ຈົບນຳແດ່ເດີ ພີ່ນ້ອງເອີຍເນາະ ແລ້ວກໍບໍ່ຂ້າມໂຄສະນາເນາະ ແລ້ວກໍບໍ່ຂ້າມໂຄສະນາໃຫ້ເຮົາເດີນະ. ຊີວິດນ້ອງຢຳເພິ່ນນີ້ກະ ຫຼັກໆ ອາຊີບຫຼັກໆຂອງນ້ອງເພິ່ນນີ້ ຫາຂຸດຈີ່ຫຼໍ່ຂາຍ ພີ່ນ້ອງເອີຍເນາະ ຫາຂຸດຈີ່ຫຼໍ່ຈີ່ໂປ່ມຫັ້ນແຫຼະ ຂາຍໄດ້ມື້ລະ 20-30 ພັນກີບ ສູງສຸດກະບໍ່ເກີນ 50 ພັນກີບ ນ້ອງເພິ່ນວ່າເນາະ. 50 ພັນກີບກະຄື 50,000 ກີບລາວ ກະຖ້າຕີເປັນເງິນບາດກະຊິຕົກຢູ່ປະມານ 70-80 ບາດ ປະມານນັ້ນແຫຼະ ພີ່ນ້ອງເອີຍ ບໍ່ເກີນ 80 ບາດດອກ 50,000 ກີບຫັ້ນນະ ຊິປະມານນັ້ນເນາະ. ແຕ່ວ່ານ້ອງຢຳນີ້ກະເຂົ້າກະຊິເບິດແລ້ວເນາະ ແຕ່ກະຍັງດີຢູ່ແບບມີເງິນເດ້ ມື້ນີ້ບ່າວລາວກະນຳເງິນເຂົ້າໄປມອບໃຫ້ ທັງເບິດທັງມວນກະ 300,000 ກີບແຫຼະ ຊື້ກິນບາດນີ້ເຂົ້າກະປ໋ອງເນາະ. ຖ້າເກີດຜູ້ຫຼັກຜູ້ໃຫຍ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍເນາະ ຢາກຊ່ວຍເຫຼືອນ້ອງເພິ່ນ ຊິເປັນເສື້ອຜ້າໜ້າແພ ຫຼື ເຄື່ອງນຸ່ງຂອງຖື ຫຼືວ່າຂອງໃຊ້ຈ່າຍ ສິ່ງຈຳເປັນນັ້ນແຫຼະ ຂອງຜູ້ຊາຍໂສດເນາະ ບໍ່ເຄີຍມີລູກມີເມຍ ກໍຕິດຕໍ່ມາທາງແອດມິນໄດ້ເດີພີ່ນ້ອງເດີ ຕິດຕໍ່ມາໄດ້ເນາະ. ແລະ ອີກເລື່ອງໜຶ່ງ ບ່າວລາວນີ້ຖາມວ່າ ຢາກໄດ້ເມຍຢູ່ບໍ່? ກໍຢາກໄດ້ຢູ່ວ່າຊັ້ນ ຢາກໄດ້ເມຍ ຢາກໄດ້ຢູ່ ຫາກບໍ່ມີຄົນມາກ້າເວົ້າ ກ້າຈີບ ກ້າຄຸຍ ກ້າລົມເຂົາ ອີ່ຫຍັງປະມານນີ້ ຍ້ອນວ່າຈຽມໂຕເນາະ ເຈົ້າຂອງກໍບໍ່ມີຫັ້ນນະ ທຸກຍາກປາກໝອງ ຈັກໃຜຊິມາສົນອົກສົນໃຈຫັ້ນນະເນາະ ປະມານນັ້ນແຫຼະພີ່ນ້ອງເອີຍ. ຊິໄດ້ຕົ້ນທຶນຊີວິດຄົນເຮົາມັນບໍ່ສ່ຳກັນເນາະ ເກີດມາເປັນຄົນຢູ່ ເກີດເປັນຄົນຄືກັນຢູ່ ແຕ່ວ່າຕົ້ນທຶນເຈົ້າບໍ່ຄືຄົນອື່ນເຂົາ ພໍ່ແມ່ບໍ່ໄດ້ປູທາງໄວ້ໃຫ້ ແຕ່ກໍຖືວ່າໂຊກດີແລ້ວ ໂຊກດີແລ້ວສຳລັບນ້ອງຢຳນີ້ເດີ. ໂຊກດີຈັ່ງໃດພີ່ນ້ອງ? ເອົ້າ ຄືເກີດມາແບບວ່າສົມບູນແບບເນາະ ເປັນຄົນຜູ້ຊາຍທີ່ວ່າແຂງແຮງສົມບູນແບບ ມີຄົບເບິດ 32 ສ່ວນ ຊິ້ນສ່ວນຮ່າງກາຍເນາະ ແບບວ່າປາກກ້າຂາແຂງຫັ້ນນະ ຊອກມາຫາໄດ້ ແຕ່ວ່ານ້ອງບໍ່ເອົານີ້ນະພີ່ນ້ອງ ງຶດຫຼາຍໂຕນີ້. ເປັນຈັ່ງໃດ? ຖາມວ່າມີຜູ້ແຊະຜູ້ສາວບໍ່? ຕິດແຊະຕິດສາວບໍ່ໃນບ້ານ? ຈັ່ງບໍ່ຢາກໄປທາງໃດ? ບໍ່ມີ ເພາະວ່າມີແຕ່ອ້າງແຕ່ຢ່າງດຽວວ່າຢ້ານລົດ ຢ້ານຄົນ ມັນຢ້ານຫຼາຍຢ່າງ. ເຮົາລະວ່າຄືບໍ່ຄິດວ່າຢ້ານຊິບໍ່ມີກິນນະຫຼາຍກວ່າ ຢ້ານຄວາມລຳບາກນະຫຼາຍກວ່າຢ້ານຊິບໍ່ມີກິນນະ ແມ່ນບໍ່ພີ່ນ້ອງ? ມີແຕ່ຢ້ານກັບຢ້ານ ຈັກເພິ່ນຢ້ານພີສັງພີ່ນ້ອງເອີຍເນາະ. ຢ້ານບໍ່ມີກິນນັ້ນແຫຼະ ບ່າວລາວວ່າ ກະແມ່ນບ່າວລາວດອກ. ຢ້ານແຕ່ຊິບໍ່ໄດ້ໄປ ຢ້ານແຕ່ຄົນຊິບໍ່ໃຫ້ໂອກາດ. ແຕ່ສຳລັບໂຕນ້ອງນີ້ ໂອ້ຍ ບໍ່ຈັກແນວຊິວ່າພີ່ນ້ອງເອີຍ ເຮົາກະດີເນາະ. ຄັນຊິເວົ້າແຮງຫຼາຍບັດ ຢ້ານ FC ຜູ້ທີ່ເພິ່ນເປັນຜູ້ໃຈບຸນຫັ້ນນະ ຢ້ານເພິ່ນບໍ່ພໍໃຈບ່າວລາວນະ. ຄັນຊິໄປເວົ້າໃຫ້ນ້ອງແຮງຫຼາຍກະ ເຮົາກະຊ່ອຍໄດ້ເທົ່າເຮົາຊ່ອຍຫັ້ນແຫຼະ ກະຊ່ອຍແນະນຳ ຊີ້ນຳ ຊີ້ທາງເນາະ ໃຫ້ທາງທີ່ດີໃຫ້ນ້ອງຫັ້ນນະເນາະ ບໍ່ໄດ້ຊີ້ທາງໄປໃນສິ່ງທີ່ບໍ່ດີ. ຢາກໃຫ້ໄດ້ສິ່ງດີໆຫັ້ນນະ ມີໂອກາດກະໃຫ້ຄວ້າໄວ້. ຄົນຢາກໄດ້ໄປທຳການທຳງານ ຮ້ານອາຫອກອາຫານກະມີ ຢາກໄດ້ໄປເປັນລູກບຸນທຳເນາະ ຊິເບິ່ງຊິແຍງຢ່າງລູກຄົນໜຶ່ງ ແບບເຂົາເຈົ້າບໍ່ມີລູກຫັ້ນນະ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກະຢືນຢັນວ່າບໍ່ເອົາ ບໍ່ເອົາ ບໍ່ໄປ ບໍ່ກ້າແນວນີ້ ຈັກຊິວ່າຈັ່ງໃດ. ເປັນກຳລັງໃຈໃຫ້ເນາະ ບ່າວລາວກະດີ ໄດ້ແຕ່ເປັນກຳລັງໃຈໃຫ້ ພີ່ນ້ອງເອີຍ. ຢາກໄດ້ໂທລະສັບອີກໃດ໋ ພີ່ນ້ອງເອີຍ ເພິ່ນຢາກໄດ້ໂທລະສັບອີກ ເພິ່ນກະດີ ລົດຈັກກະຢາກໄດ້. ຖາມວ່າຢາກໄດ້ຢູ່ບໍ່ລົດຈັກນີ້ ຢາກມີຂີ່ຄືເຂົາຢູ່ບໍ່? ຢາກມີຫັ້ນແຫຼະວ່າຊັ້ນ. ໂທລະສັບກະຢາກໄດ້ວ່າຊັ້ນ. ເອົ້າ ຄັນຢາກໄດ້ເຈົ້າກະເລືອກຕິວ່າ ຈະມີໂອກາດແລ້ວເຈົ້າກະໄປນີ້ ເພິ່ນຢາກໄດ້ໄປເຮັດງານນຳນີ້ກະໄປນີ້ ເກັບເງິນຊື້ເອົາວ່າ. ເຮົາເປັນຜູ້ຊາຍແລ້ວ ເຮົາບໍ່ໄດ້ມີ ແບບວ່າບໍ່ໄດ້ມີພາລະພີສັງນະ ແບບຄືອ້າຍນ້ອງເຂົາກະ ເຂົາມີຄອບຄົວເນາະ ເຮົາບໍ່ຕ້ອງໄປເສາະສົນເຂົາ ບໍ່ໄດ້ມີພາລະຫຍັງຂອງກ່ຽວກັບເຮົາ. ເຮົາໂຕຄົນດຽວນີ້ ເຮົາຕ້ອງໄປກຸມເຈົ້າຂອງໃຫ້ໄດ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ຕ້ອງລ້ຽງເຈົ້າຂອງໃຫ້ໄດ້ຫັ້ນນະ ຕ້ອງສູ້ກັບເຈົ້າຂອງໃຫ້ໄດ້ ບໍ່ຕ້ອງໄປເດືອດຮ້ອນຄົນອື່ນ ຫຼືວ່າພີ່ນ້ອງນີ້ນະ. ອັນນີ້ບໍ່ເອົາ. ຍັງ ບ່າວລາວກະຍັງໃຫ້ເວລາເພິ່ນຄິດ ໃຫ້ເວລານ້ອງຄິດ ແລ້ວກະຕັດສິນໃຈທົບທວນເບິ່ງຫັ້ນນະ ວ່າຊິເອົາຈັ່ງໃດ. ນ້ອງກະຄິດ ພີ່ນ້ອງເອີຍ ຄິດເຫິງເຕີບນ້ອງກະເດ້ ແຕ່ບ່າວລາວກະຍັງຊິໃຫ້ໂອກາດຢູ່ ໃຫ້ເພິ່ນຄິດກ່ອນເນາະ. ເຮົາກະບໍ່ໄດ້ໄປເລັ່ງດຽວນີ້ດຽວນີ້ດອກ ໃຫ້ໂອກາດນ້ອງກ່ອນ. ໂອເຄເດີພີ່ນ້ອງເດີເນາະ ເຮົາກະຊິບໍ່ເວົ້າຫຼາຍຢາຍຫ່າງເນາະ. ກະຊິໄດ້ມອບເງິນຫັ້ນແຫຼະເນາະ ຕໍ່ໄປກະດີ ມອບເງິນເປັນນ້ຳຈິດນ້ຳໃຈຈາກຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະ ທີ່ຝາກມາທາງບ່າວລາວເນາະ ຫຼາຍມື້ແລ້ວ ແຕ່ບ່າວລາວບໍ່ໄດ້ເຂົ້າໄປ ເນື່ອງຈາກວ່າຝົນຕົກ ແລ້ວກະທາງມັນເປື້ອນ ພີ່ນ້ອງເອີຍ. ເຂົ້າໄປນະ ລົດເຮົານະ ມັນມື່ນນະ ມັນມື່ນ ມັນບໍ່ແມ່ນໂຟວິນນະ ຖະໜົນມັນກະບໍ່ດີ ມີແຕ່ດິນດາກດິນໂຄນ ແລ້ວກະເລີຍທາງມັນແຫ້ງຫັ້ນນະ. ແຕ່ວ່າເຂົ້າໄປມື້ນີ້ທາງກະ ໂອ້ ຍັງເປື້ອນຢູ່ ແຕ່ວ່າລຸຍໄປຫັ້ນນະ ມັນກະເທີນໄດ້ໄປແລ້ວ ເພາະວ່າຜູ້ໃຫຍ່ເພິ່ນກະຝາກເງິນມາຫຼາຍມື້ແລ້ວ ຈັກໜ້ອຍເພິ່ນຊິວ່າ ຫ້ວຍ ບ່າວລາວຄືບໍ່ເອົາເຂົ້າໄປໃຫ້ນ້ອງຈັກເທື່ອເນາະ ເງິນນັ້ນຍັງຢູ່ຢູ່ບໍ່ ບໍ່ແມ່ນໄປໃຊ້ເບິດແລ້ວບໍ່ ແບບນີ້ນະ. ຢ່າໄປຄິດໄປໃນທາງທີ່ບໍ່ດີໃຫ້ເຮົາແບບນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈແດ່ເດີພີ່ນ້ອງເດີ. ຂອບຄຸນ ຂອບຄຸນ FC ທັງຜູ້ເກົ່າແລະກະຜູ້ໃໝ່ເນາະ ຜູ້ທີ່ເຂົ້າມາເບິ່ງມາຊົມຄລິບຈົນຈົບຄລິບຫັ້ນນະພີ່ນ້ອງເອີຍ. ທຸກຄົນທີ່ເບິ່ງຈົບຄລິບ ກາບຂອບພະຄຸນງາມໆເນາະ ແລະກະບໍ່ກົດຂ້າມໂຄສະນາ ຂໍໃຫ້ບ່າວລາວໄດ້ມີກຳລັງໃຈໃນການເຮັດຄລິບ ທຳຄລິບ ໄວ້ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ ເປັນສາຍບຸນ ສາຍບຸນ ສາຍສະພານບຸນຊ່ວຍເຫຼືອສັງຄົມເນາະ ຫຼືວ່າເຂົາຮຽກວ່າອາສາເນາະ ອາສາເປັນສະພານບຸນ ຫຼືວ່ານັກບຸນທຸນຊາວບ້ານຫັ້ນນະ. ຄັນຊິເວົ້າ ມັນເວົ້າໄດ້ເບິດຫຼາຍຢ່າງພີ່ນ້ອງເອີຍເນາະ ແຕ່ວ່າຄວາມໝາຍດຽວກັນເນາະ ຄວາມໝາຍດຽວກັນ ເວົ້າໄດ້ຫຼາຍແບບ ຫຼາຍແບບຫຼາຍຢ່າງ. ໂອເຄເດີພີ່ນ້ອງເດີ ຄລິບນີ້ເຮົາກະຊິບໍ່ຖ່າຍຍາວເນາະ ແບບມັນພາກເອົາຫັ້ນນະ ຊິບໍ່ເວົ້າຍາວເວົ້າຫຼາຍດອກ ມັນບໍ່ມີແນວເວົ້າເດ້ ຊິມານັ່ງພາກມັນບໍ່ມີແນວເວົ້າເນາະ ບໍ່ຄືເຮົາຖ່າຍແບບສຳພາດສົດໆໄດ໋ພີ່ນ້ອງເອີຍ ຊິມາພາກສຽງອັນນີ້ມັນບໍ່ມີແນວເວົ້າເດ້ເນາະ ສ່ຳເວົ້າຢູ່ຜູ້ດຽວຫັ້ນນະ ກໍໄປນັ່ງໜ້າຕໍ່ໜ້າຍັງວ່າ ມີຄຳເວົ້າຄຳຖາມກັນແດ່ຫັ້ນນະ. ນີ້ຕອນນີ້ຄືບອກນ້ອງເພິ່ນແລ້ວ ເພິ່ນກຳລັງຄິດແບບຄືຊິຄຽດແດ່ນະ ຊິຕັດສິນໃຈຍາກແດ່ຈັກໜ້ອຍຫັ້ນແຫຼະ ເບິ່ງສີໜ້ານ້ອງກໍດີເນາະ ແບບຄ້າຍໆວ່າຢາກກົດດັນແດ່ຈັກໜ້ອຍ ຫຍັງປະມານນີ້ເນາະ ແບບເລີ່ມຄຳເວົ້າຄຳຈາມັນເລີ່ມກົດດັນຫັ້ນນະ. ແຕ່ວ່າບ່ອນຢູ່ບ່ອນເຊົານີ້ ຕົກກາງຄືນແຫຼະ ມີໝູ່ມານອນນຳໃດ໋ ໝູ່ຜູ້ຊາຍຄືກັນນັ້ນແຫຼະເນາະ ມານອນນຳແຕ່ລະມື້ນະ ໝູ່ຄູ່ບໍ່ໄດ້ຂາດໃດ໋ ມາຫຼິ້ນມາຫົວນຳກັນນີ້ ໄວລຸ້ນເດ້ພີ່ນ້ອງເອີຍເນາະ ກໍມີໝູ່ມີຄູ່ເຂົາຢູ່ແລ້ວ ຫຼາຍໝູ່ນະ ສີ່ຫ້າຄົນພຸ້ນ ມາແຕ່ລະມື້ກາງຄືນນະ. ອັນນີ້ຄືຍາດພີ່ນ້ອງເນາະ ຄົນໃກ້ໆເຂົາເອົາໃຫ້ຟັງຫັ້ນນະ ໝູ່ທີ່ມາຫຼິ້ນມາຢາມເພິ່ນນະ ກາງຄືນນະ ພໍບໍ່ງ່ວງບໍ່ເຫງົາ ກໍຍັງດີຢູ່ ຍັງມີໝູ່ ຂະໜາດແບບວ່າບໍ່ມີອີ່ຫຍັງຫັ້ນນະ ທຸກຍາກປາກໝອງແນວນີ້ ຍັງມີໝູ່ມີຄູ່ມາຫຼິ້ນ ແບບເຂົາບໍ່ລັງກຽດຫັ້ນນະ ພີ່ນ້ອງເອີຍເນາະ ເຂົາບໍ່ລັງກຽດນ້ອງເດ້. ປົກກະຕິນີ້ຄົນນີ້ ໂອ້ ຄັນແບບທຸກຍາກປາກໝອງອີ່ຫຼີນີ້ ເຂົາລັງກຽດເດ້ ເຂົາບໍ່ໄປໃກ້ໄປຫາຫັ້ນນະ ເຫັນເຂົາບໍ່ຖາມພຸ້ນແຫຼະ ແບບຢ້ານເຮົາແບບແນວໃດ ເຂົາຮຽກວ່າຢ້ານເຮົາໄປເພິ່ງພາອາໄສເຂົາແບບນີ້ນະ ປະມານນັ້ນແຫຼະ ຢ້ານໄປສໍ້ໄປສົນເຂົາ. ຄົນເຮົາມັນກໍບໍ່ຄືກັນເນາະ ພີ່ນ້ອງເນາະ ແຕ່ລະຄົນເນາະ. ຄັນເວົ້າແລ້ວບັດຍືດບັດຍາວບາດນີ້ນະ ຫຼາຍຄູ່ຫຼາຍຄົນທີ່ເຂົ້າມາເບິ່ງມາຊົມກະ ນີ້ ຫາກະຊິມອບເງິນໃຫ້ພີ່ນ້ອງເອີຍ ຕອນນີ້ ເງິນ 300,000 ກີບເນາະ ລວມສອງເຈົ້າເດ້ ຜູ້ໃຫຍ່ໃຈດີສອງເຈົ້າ 300,000 ກີບ. ກໍບອກໄດ້ວ່າ ເງິນນີ້ໃຊ້ໃຫ້ເປັນປະໂຫຍດເດີວ່າ ໃຊ້ໃນທາງທີ່ດີ ທາງທີ່ເປັນປະໂຫຍດ ແນວໃດທີ່ມັນບໍ່ດີ ບໍ່ເປັນປະໂຫຍດ ແລ້ວຢ່າໄປໃຊ້ເດີວ່າ. ເຮົາກໍບອກກຳຊັບຄືກັນ ທີ່ເພິ່ນຝາກມາໃຫ້ນີ້ ຄືຝາກມາໄວ້ໃຫ້ຊື້ຢູ່ຊື້ກິນເດີວ່າ ຊື້ເຂົ້າຊື້ນ້ຳຫັ້ນແຫຼະ ເຈົ້າຢູ່ຜູ້ດຽວປາກດຽວແນວນີ້ ມັນກໍຊິບໍ່ເປືອງຕິວ່າ ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ກະຜູ້ໃຫຍ່ໃຈດີເພິ່ນກະຝາກມາ 200,000 ນັ້ນແຫຼະເນາະ ເຮົາກະໄດ້ໄປມອບໃຫ້ ກະຖືວ່າເສັດສິ້ນພາລະກິດ ພີ່ນ້ອງເອີຍເນາະ ເສັດສິ້ນພາລະກິດບ່າວລາວ ແລະກະຊິໃຫ້ເພິ່ນຂອບໃຈນີ້ ຂອບໃຈ ຫຼືວ່າຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ຊື່ເນີຍ ພີ່ນ້ອງເອີຍ ເຈ້ເນີຍ ຫຼືວ່າເອື້ອຍເນີຍເນາະ. ຫາກຍັງເວົ້າບໍ່ເປັນໃດ໋ ຄຳເວົ້າຄຳຈາ ຂອບອົກຂອບໃຈຜູ້ໃຫຍ່ໃຈດີ ເຂົາເວົ້າບໍ່ເປັນ ແບບຍັງຢາກອາຍ ເຂີນໆອາຍໆ ຫຍັງປະມານນີ້ນະ. ຄົນບໍ່ເຄີຍຮ່ຳເຄີຍຮຽນ ພີ່ນ້ອງ ບໍ່ມີຄຳຮູ້ ແລ້ວມັນກະບໍ່ກ້າສະແດງຫັ້ນນະ ບໍ່ກ້າສະແດງອອກເນາະ. ບໍ່ຄືຄົນເຮົາເຄີຍແບບ ໜຶ່ງມາມີປະສົບການ ໄດ້ຮ່ຳໄດ້ຮຽນ ແລ້ວມັນກ້າສະແດງອອກໄດ໋ ມັນມີຫຼັກວິຊາການນະ ເອົາງ່າຍໆຊະ ການເວົ້າການຈາ ການຄຸຍເນາະ ມັນກະໄດ້ຮຽນຮູ້ໄປນຳ ແລ້ວເຮົາກະກ້າເອົາໄປໃຊ້ໄປປະຕິບັດນະ ມັນກະກ້າ ບາດນີ້ກະເປັນເນາະ ຄຳເວົ້າເຮົາເວົ້າຄູ່ມື້ຄູ່ມື້ ມັນກະເປັນ ກະຄ່ອງກະແຄ້ວ ອັນນີ້ບໍ່ເຄີຍ ບໍ່ເປັນພີ່ນ້ອງເອີຍ. ໂອເຄເດີ ບ່າວລາວຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງມາຊົມເນາະ ແລ້ວກໍເຂົ້າມາທົນຟັງຄລິບພາກເຮົາຈົນຈົບຄລິບພີ່ນ້ອງເອີຍ. ສຸດທ້າຍກໍບໍ່ມີຫຍັງຫຼາຍເດີ ຂໍອວຍພອນໃຫ້ FC ຜູ້ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ຢ່າເຈັບຢ່າຈົນເດີພີ່ນ້ອງເດີ ໃຫ້ລ່ຳໃຫ້ລວຍກັນເບິດສູ່ຜູ້ສູ່ຄົນເດີ. ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນພີ່ນ້ອງເອີຍ ບຸນຮັກສາເທວະດາຄຸ້ມຄອງເດີ. ເອົາ ສະບາຍດີພີ່ນ້ອງ ສະບາຍດີ.